ໃນວັນທີ 18 ມິຖຸນາ 2026 ຢູ່ທີ່ຫ້ອງການສາທາລະນະສຸກເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ມີພິທີເປີດການນຳໃຊ້ຫ້ອງນ້ຳຄົນເຈັບ, ທາງຍ່າງຄອນກຣີດ ຕິດພັນກັບການສະເຫຼີມສະຫຼອງວັນແພດລາວຄົບຮອບ 61 ປີ, ໂດຍໄດ້ມີພິທີຕັກບາດແດ່ພະສົງ 91 ອົງ ໃນບຸນຜ້າປ່າສາມັກຄີ ເພື່ອເປັນການສົມທົບທຶນກໍ່ສ້າງສິ່ງອຳນວຍຄວາມສະດວກຕ່າງໆ ຢູ່ພາຍໃນໂຮງໝໍເມືອງຫາດຊາຍຟອງໃຫ້ສຳເລັດ, ໂດຍການຮ່ວມແຮງຮ່ວມໃຈສາມັກຄີລະຫວ່າງພະສົງເປັນເຄົ້າຫຼັກ, ອົງການປົກຄອງເມືອງຫາດຊາຍຟອງ, ມວນຊົນ, ນັກທຸລະກິດ, ຜູ້ປະກອບການຕ່າງໆ ແລະ ການຈັດຕັ້ງ 60 ບ້ານ, ຈຶ່ງເຮັດໃຫ້ການກໍ່ສ້າງດັ່ງກ່າວມີຜົນສຳເລັດ. ເຂົ້າຮ່ວມໃນພິທີມີພະອາຈານ ບຸນສີ ແສນສຸນທອນ ປະທານອົງການພຸດທະສາສະໜາສຳພັນລາວ ເມືອງຫາດຊາຍຟອງ, ທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ, ທ່ານ ບົວສາຍ ລຸນນະວົງສາ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ພ້ອມດ້ວຍຜູ້ປະກອບການທຸລະກິດ, ມວນຊົນຊາວພຸດ ແລະ ການຈັດຕັ້ງບ້ານເຂົ້າຮ່ວມ. ທ່ານ ແສງທິບ ໄຊຍະສານ ຫົວໜ້າຫ້ອງການສາທາລະນະສຸກເມືອງຫາດຊາຍຟອງ ໄດ້ກ່າວລາຍງານໂຄງການກໍ່ສ້າງຫ້ອງນ້ຳຄົນເຈັບແບບມາດຕະຖານ ແລະ ທາງຄອນກຣີດຄົນຍ່າງໃນໂຮງໝໍ, ເຊິ່ງໄດ້ເລີ່ມກໍ່ສ້າງໃນວັນທີ 20 ມັງກອນ 2026 ເປັນຕົ້ນມາ ແລະ ສຳເລັດໃນວັນທີ 18 ມິຖຸນາ 2026 ດ້ວຍມູນຄ່າທັງໝົດ 500 ລ້ານກວ່າກີບ, ເພື່ອໃຫ້ໄດ້ມາດຕະຖານສາກົນ ແລະ ຖືກຕາມຫຼັກ 5 ດີ 1 ພໍໃຈ ທີ່ກະຊວງສາທາລະນະສຸກໄດ້ວາງອອກ. ການກໍ່ສ້າງຫ້ອງນ້ຳມີທັງໝົດ 10 ຫ້ອງ, ໃນນັ້ນມີຫ້ອງນ້ຳຍິງສາມຫ້ອງ, ຫ້ອງນ້ຳຊາຍສາມຫ້ອງ, ຫ້ອງນ້ຳຄົນພິການ, ຫ້ອງນ້ຳແມ່ມານ, ຫ້ອງອາບນ້ຳຍິງ ແລະ ຫ້ອງອາບນ້ຳຊາຍ ຈຳນວນລະໜຶ່ງຫ້ອງ, ປັດຈຸບັນແມ່ນໄດ້ສຳເລັດແລ້ວ. ສຳລັບທາງຍ່າງຄອນກຣີດຢູ່ພາຍໃນໂຮງໝໍ ແມ່ນແບ່ງເປັນສອງເສັ້ນຄື ທາງລົດທ່ຽວຄວາມຍາວ 80 ແມັດ, ກວ້າງ 5.7 ແມັດ, ໜາ 15 ເຊັນ, ມີຂອບທາງທັງສອງເບື້ອງ. ສ່ວນທາງຍູ້ລໍ້ຄົນເຈັບ ຄວາມຍາວ 52 ແມັດ, ກວ້າງ 1.4 ແມັດ. ທັງນີ້ກໍເພື່ອເປັນການພັດທະນາໂຮງໝໍເມືອງຫາດຊາຍຟອງ ໃຫ້ມີໃບໜ້າອັນໃໝ່, ທັນສະໄໝ ແລະ ນຳໃຊ້ເຄື່ອງມືທາງການແພດທີ່ໄດ້ມາດຕະຖານ ເຂົ້າໃນການປິ່ນປົວຄົນເຈັບ ເພື່ອສ້າງຄວາມພໍໃຈໃຫ້ກັບຜູ້ທີ່ມາໃຊ້ບໍລິການ.